ສະນັ້ນມື້ນີ້ເປັນມື້ສັນວັນດີໃນການລ້ຽງບ້ານຂອງເຮົາເນາະ. ສະນັ້ນລູກຫຼານບ້ານເມືອງຂອງເຮົາກໍມາເຕົ້າມາໂຮມເນາະ ນັບຖືປູ່ຍ່າຕາຍາຍຂອງເຮົາ. ສະນັ້ນບັນດາພໍ່ແມ່ທະຫານຕຳຫຼວດໄດ້ມາປະກອບສ່ວນ ມາໂຮມແຮງສະໜັບສະໜູນຢູ່ໃນດອນຫໍມື້ນີ້ເນາະ. ແຕ່ລະປີກໍບໍ່ຂາດ ພວກຍາດພີ່ນ້ອງເຮົາທັງຫຼາຍໄດ້ນັບຖືກັນມາຕັ້ງແຕ່ດົນນານ ບູຮານະການຂອງພໍ່ແມ່ຂອງເຮົາມາ ສືບທອດກັນມາຈົນເຖິງປັດຈຸບັນນີ້ເນາະ. ສະນັ້ນມື້ນີ້ ລະຂ້າພະເຈົ້າເນາະ ຕາງໜ້າທັງຈຳທັງຫຼາຍ ໄດ້ເຮັດຕາມຮີດຄອງປະເພນີຂອງພໍ່ແມ່ຂອງເຮົາໄດ້ສືບທອດກັນມາ. ຂໍໃຫ້ລູກຫຼານທັງຫຼາຍທັງປວງ ແລະ ພີ່ນ້ອງປະຊາຊົນ ທະຫານ ຕຳຫຼວດ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ອາຍຸ ວັນນະ ສຸຂາ ພະລະ ໝັ້ນຍືນ ໝັ້ນຍືນທຸກຄົນ. ໂອ້ຍ ແນວວ່າຕະເບົານະ ມານີ້ ວິຖີຊີວິດ ເລື່ອງນີ້ມາຖ່າຍຮູບ ຈະໄປຕ່າງປະເທດເດີ ປ້ານ້ອຍ ປ້ານ້ອຍ ນີ້ຄືກ້ອງລະວະ ກ້ອງລະວະ. ໃຫ້ລາວໄປຮ່ວມເນາະ ໃຫ້ດີເດີ ກວາດໃນບ້ານ ເຂົາຕັ້ງໃຈຂະໜາດເດີ ເຂົາ ໂອ້ ໃຊ່ລະ ລາວເອົາແທ້ເດ້ ຄືທ້າຍເອົາແຕ່ຢາໃຫ້ເສດຕິດໃຫ້ເຂົ້າ ຄັນເອົາແລ້ວເອົາຢາມ້າໂລດ. ອອກຢູ່ພີ້ ໂອ້ ນີ້ ມັນມີເບິດເລີຍບັດນີ້ ມີບ່ວງ ເອົາບ່ວງມາ ເອົາບ່ວງມາພ້ອມ ເຄື່ອງຂອງຕ່າງໆ ເປັນຖ້ວຍເປັນບ່ວງຢູ່ໃນຫັ້ນ ເອົາເນາະ 203 ປ໋ອງ ກໍຖືວ່າເປັນເຫຼົ້າ ທີ່ວ່າຈຳນວນເງິນດັ່ງກ່າວນີ້ ເປີດ ເປີດ ເປັນສະຖານທີ່ຊື່ນີ້ນະ ໂອ້ຍ ລາວເຮັດເອງ ແຕ່ວ່າເຮົາມັນຕ້ອງໄດ້ຄ່ອຍເຄື່ອນໄປ ເຫັນບໍ່ ລາວເຮັດ ລາວໄດ້ ລາວແກ້ຕົວ ຕ້ອງເວົ້າຕ້ອງວ່ານະ ກ່ອນ ສະຫງົບກ່ອນ ເຂົາບໍ່ຮູ້ບໍ່ຍິນເດ້ ສາມເທົ່າແກ່ມາ ລ້ຽງສັນວັນດີເດ້ ຂໍຄວາມສະຫງົບກ່ອນ ຂໍຄວາມສະຫງົບກ່ອນ ເປັນມື້ດີມີໂຊກໄດ້ ໄດ້ໃຫ້ລູກໃຫ້ເຕົ້າ ໃຫ້ບ້ານເມືອງຢູ່ຊຸ່ມກິນເຢັນເດ້ ໃຫ້ມີອາຍຸໝັ້ນຍືນເດີ ເບິ່ງ ລັກສົມລັກສາສັດສາວາສິ່ງອັນຫຍັງຕ່າງໆເດ້ ເຈົ້າຈອມປອມຫົວເດ້ ຢ່າວ່າບໍ່ຮູ້ບໍ່ຍິນເດ້ນີ້ເດ້ ໃຫ້ມາຮັບໄປຈຸມາເອົາມາກິນເດ້ ບັດນີ້ມາເດີ ມາຮັບໄປຈຸມເດີ ກິນເດີບັດນີ້ເດ້ ມາຊຸມມາແຊວມາ ເຈົ້າຈອມປອມຫົວລະ 12 ໂມງປາຍແລ້ວ 12 ໂມງຈັບ ນັ່ງເຫັນໜ້າເຫັນຕາໝົດແລ້ວນີ້ນະ ມາຄົບແລ້ວໄດ໋. ເອົາ ເພິ່ນວ່າອີ່ມພໍຈະເອົາໄວ້ກິນ. ກໍຂໍເຊື້ອເຊີນມາທາງດ້ານເທິງພີ້ເນາະ ດ້ານເທິງພີ້ ເພາະວ່າຫຍັງ ເພາະວ່າເຮົາຊິສູບກັນກັນ ເພື່ອສັງຄາເຮົາຊິຊີກຊິອັນນັ້ນ. ທີ່ມານອນທີ່ມາຫາແປງ ແຕ່ເຫຼົ້າເລື່ອງຢູ່ ເອີຍ ຄືໄກ່ແດງນັ້ນ ຫົວໂລກ ຫົວແດງແດງ ເອົາແບບແກ້ມມາໄວ້ ອັນນັ້ນໄກ່ແດງ ແດງ. ລຸງດຳບໍ່ໄດ້ຢ້ານເມືອແລ້ວ ບໍ່ຈັກຈະໄດ້ມາ ບໍ່ຈັກເຫັນໃນຄລິບແລ້ວເນາະ. ຈະຖ່າຍແລ້ວ ຈະຖ່າຍແລ້ວ ຍິ້ມໃສ່ກ້ອງເລີຍ ເອົາລູກ ຍິ້ມໃສ່ກ້ອງພຸ້ນ ຍິ້ມໃສ່ກ້ອງ ໄປ ຄັນກັນຄືເຈົ້າເຫັນຫັ້ນແຫຼະ. ໄດ້ເຮັດດີກວ່າອີເບິ່ນຢູ່. ເອົາຄັກໆ ແລ້ວເດີລຸງເດີ ເປັນປະຫວັດສາດໄດ໋ລຸງ. ປາກົດຕົວເມຍບໍ່ໄດ້ 50 ພັນເດີ. ເອົາຄັກໆ ໂລດ ຈ້ຳ ສີແດງລຸງສີນີ້ ຜູ້ນີ້ໄດ໋ ບໍ່ ລຸງຈານລາວເບິ່ງໂຕແລ້ວ ເຊື່ອແມ່ ລຸງຈານລາວກໍເຊື່ອແມ່. ເອົາມາທາງພີ້ເນາະ ມາບັດແກ່ທາງຜູ້ເຖົ້າຜູ້ແກ່ຕຳເຮົາ ເອົາ ເຊີນ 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 ສະດວກສະບາຍ. ເປັນແນວໃດ ແນວໃດນະ ລ້ຽງລົງມາລ້ຽງຂຶ້ນ ລ້ຽງຂຶ້ນເນາະ ລ້ຽງຂຶ້ນວ່າ ເດືອນ 3 ລ້ຽງຂຶ້ນຕົວະບໍ່ ເດືອນນັ້ນ 6 ລ້ຽງລົງ ແມ່ນລະ ແມ່ນລະ ເຈົ້າເຂົ້າໃຈແມ່ນລະ ລ້ຽງຂຶ້ນລ້ຽງລົງ. ຂໍກ່ອນ ຂໍກ່ອນ ບໍ່ຕູ້ ຂໍກ່ອນ ເພິ່ນກຳລັງ ເຮັດຕັ້ງວຽກຂອງເຮົາ ເຮົາກໍຕ້ອງ ໂອ້ຍ ຄົນວ່າຕີ ຕີ ຕີແຮງຫຼາຍ ໄມ້ແຕກ ຕີແຮງເດ້ ໄມ້ແຕກເດ້. ອຸ້ຍ ອຸ້ຍ ນັ່ງຢູ່ນີ້. ອັນນີ້ເພິ່ນວ່າກິນອີ່ມກິນເຕັມມາໃຫ້ພຽງ ພຽງບໍ່ຈັ່ງໃດ ພີ່ນ້ອງເຮົາເບິ່ງແດ່ ບາງອີ່ມເນາະ. ໄດ້ແລ້ວ ອີ່ມແລ້ວບາດນີ້ນະ. ເອົາ ສຽງຟ້າສຽງຝົນທຳນາຍອຳນວຍ ຂໍໃຫ້ລື່ນ ຍັງຢູ່ບໍ່? ຟ້າຝົນດີເນາະ. ດີ ດີ ດີ. ເອົາ ຂໍໃຫ້ເປັດໄກ່ງົວຄວາຍ ບໍ່ໃຫ້ເປັນພະຍາດພະເຍົາ. ເອົາ ໃຫ້ລື່ນ ໃຫ້ລື່ນນັ້ນລະ ລື່ນນັ້ນລະ ມັນດີ ລື່ນນັ້ນລະ ລື່ນບໍ່? ຕາມນີ້ລະເນາະ. ເອົາໄວ້ ເອົາໄວ້ໃຫ້ກິນໃຫ້ ເຫຼົ້າເດ້ ເຫຼົ້າເດ້ ເຫຼົ້າແບ່ງໃສ່ບ່ອນລະສາມໄດ້ດີ. ບ່ອນລະສາມ ເອົາທາງພຸ້ນມາ ດີ ເອົາຊາມທາງພຸ້ນມາ ເອົາໄວ້ຊາມໜຶ່ງເນາະ ເອົາໄວ້ໜ່ວຍງານເນາະ ແຕ່ລະໜ່ວຍງານຄືວ່າ ງານເກາະບໍ່ ປ່າສະຫງວນບໍ່ເນາະ ສະດວກເທົ່າໃດກໍເຂົ້າໄປກ່ອນນະ ມີເທົ່ານັ້ນຄົນ ເທົ່ານີ້ຄົນແລ້ວກັນ ເອົາມາຄະນະກຳມະການ. ທີ່ເຮົາເຄີຍເຮັດກັນມາແຕ່ລະປີ ແຕ່ບັນພະບຸລຸດເນາະ ແຕ່ການສ້າງຕັ້ງບ້ານນາຍາງມາ ແຕ່ປີ 1887 ເປັນຕົ້ນມາເນາະ. ເຮົາເຄີຍນັບຖືຮີດ 12 ຄອງ 14 ນັບຖືບັນພະບຸລຸດມາແຕ່ພໍ່ແຕ່ແມ່ ແຕ່ປູ່ຍ່າຕາຍາຍເນາະ. ອັນນີ້ກໍເພື່ອຈາລຶກໄວ້ເປັນຂັ້ນຕອນເນາະ. ອັນນີ້ກໍຮີດ ອັນນີ້ກໍບໍ່ໄດ້ປະໄດ້ໄລ່ເນາະ ເພິ່ນບໍ່ໃຫ້ປະໃຫ້ຖິ້ມ ອັນນີ້ເປັນຄວາມເຊື່ອຖືມາແຕ່ພໍ່ແຕ່ແມ່ເນາະ. ແຕ່ວ່າການເຮັດອັນຮີດຄອງນີ້ກໍຖືວ່າປີໜຶ່ງມີສອງເທື່ອ. ປີນີ້ສະເພາະມື້ນີ້ກໍເປັນວັນພະຫັດ ອອກໃໝ່ 10 ຄ່ຳເນາະ ເປັນເດືອນສະເພາະຂອງເຮົາວ່າລ້ຽງຫໍບ້ານເນາະ. ມື້ນີ້ກໍໄດ້ໄກ່ທັງໝົດ 165 ໂຕເນາະ. ດຽວເປັນເຫຼົ້ານີ້ 203 ຂວດ ຫຼືວ່າ 203 ປ່ອງ ແລ້ວເປັນເງິນທີ່ວ່າເນາະ ຜູ້ໃດທີ່ບໍ່ມີໄກ່ ຜູ້ໃດຫາກບໍ່ມີເຫຼົ້າເນາະ ທີ່ວ່າເງິນຊຸກຍູ້ຕ່າງໆ ພໍດີໄດ້ 1,470,000 ກີບ ອັນນີ້ເນາະ. ອັນນີ້ກໍເປັນນ້ຳເຫື່ອນ້ຳແຮງ ການສົມທົບຕົບມືຂອງພໍ່ຂອງແມ່ຂອງບ້ານໄຮເຮົາ. ພໍ່ແລ່ອ້າຍຜົງນີ້ເນາະ ຕຸຕານີ້ເພິ່ນໄດ້ນຳພາຍາດຕິພີ່ນ້ອງທີ່ມາຊ່ວຍທີ່ປຸກເນາະ ສ້າງເກັບມ້ຽນເຄື່ອງຂ້າງຫ້ອງນ້ຳນີ້. ກໍມີທ້າວສິດທີ່ວ່າຢູ່ດິນອ້ອມຂ້າງເຮົານີ້ ກໍມີດິນບລັອກນີ້ 160 ກ້ອນ ມີປູນຂຽວຫ້າເປົາ ກໍພໍ່ແລ່ຄຳຜົງນີ້ກໍມີເສົາສອງຕົ້ນ ລວມເປັນມູນຄ່ານີ້ 355,000 ກີບ. ໃນເມື່ອກ່ອນນີ້ກໍມີທາງທ້າວສອນເນາະ ທ້າວສອນທີ່ວ່າທິດແລ້ວນີ້ເພິ່ນມາຊ່ວຍຊຸກຍູ້ກໍເປັນເງິນ 150,000 ກີບ ແລ້ວກໍມີທ້າວສີເນາະ ພໍ່ນາງເຈນນີ້ກໍ 40,000 ກີບ. ອັນນີ້ເປັນເງິນປຸກສ້າງເນາະ ຊ່ວຍບູລະນະດອນຫໍຂອງພວກເຮົາເນາະ. ທີ່ມີຈັ່ງຊັ້ນສະເພາະລາຍຮັບມື້ນີ້ເນາະ.